ບິ່ງແມ່ຄ້າເພິ່ນຈົດເລກໃຫ້. ຊື່ຫຍັງ? ເຮັງອັນໃດແມ່? ບ່າວລັດ. ລະເບີດໝົດລະບໍ່ແຖວນີ້? ໂອ້ ໂຕນີ້ກໍງາມ ມັນອີ່ມເນາະ ເບັງລືມຢູ່. ມື້ໜຶ່ງແລ້ວບໍ່? ມື້ໜຶ່ງກໍແລ້ວ. ເອົາໄວເນາະ. ລ້າງໃສ່ໝໍ້. ໂອ້ ເຮັດກິນກໍເປັນເນາະ ເຈົ້າຮູ້ເຮັດກິນເນາະ ຫຼ້າເນາະ. ເຮັດກິນສູ່ພໍ່ສູ່ແມ່ກິນ. ໄປຫາຢູ່ພູນີ້ເນາະ. ເຕັມກະຢັງນີ້ມາພໍໄດ້ແກງ. ທັກທາຍສະບາຍດີ ສະຫວັດດີ ໃນຍາມແລງໆເນາະ ທຸກຄົນເອີຍ. ຕອນນີ້ບ່າວລັດຢູ່ທີ່ບ້ານສົບມີ ເມືອງເຊໂປນ ແຂວງສະຫວັນນະເຂດ ຈະພາທຸກຄົນມາເລາະເບິ່ງວິຖີຊີວິດ ແລະ ວັດທະນະທຳພາຍໃນໝູ່ບ້ານແຫ່ງນີ້ເນາະ. ບັນຍາກາດຕອນນີ້ເຢັນໆ ອາກາດໜາວມື້ນີ້ນະທຸກຄົນເອີຍ. ຝົນຕົກຈັກໃດບໍ່ຈັກເນາະ ເດືອນເມສາແລ້ວ ກໍຍັງໜາວຢູ່ເນາະ. ນີ້ເດືອນເມສາລາວເດ້ ຖ້າເປັນເດືອນສາກົນກໍຍັງເປັນເດືອນ 3 ຢູ່ຄືເກົ່າທຸກຄົນເອີຍ. ບັນຍາກາດໝູ່ບ້ານເນາະ ໝູ່ບ້ານມີໄຟຟ້າໃຊ້ ຄື້ນອິນເຕີເນັດມືຖືຖືວ່າໂອເຄ ໃຊ້ໄດ້ ຫຼັກ 9. ນີ້ບັນຍາກາດບ້ານເຮືອນຂອງພີ່ນ້ອງຊົນເຜົ່າບະຣູ ຖືວ່າຢູ່ໃນໝວດໝູ່ເຜົ່າຕຣີໃນໝູ່ບ້ານນີ້ໄດ໋. ອາຊີບຫຼັກໆຂອງເຂົາເຈົ້າກໍຄືການເຮັດໄຮ່ ເຮັດສວນມັນຕົ້ນ ມັນສຳປະຫຼັງ ແລ້ວກໍເຮັດນາ ລ້ຽງສັດ ອາຊີບຄ້າຂາຍເນາະ. ດຽວບ່າວລັດຈະພາທຸກຄົນເລາະເບິ່ງບັນຍາກາດພາຍໃນໝູ່ບ້ານໃນຍາມແລງ. ຕອນນີ້ເວລາ 3-4 ໂມງແລງ ວ່າເຂົາເຈົ້າເຮັດຫຍັງໃນຍາມແລງໆເນາະ. ໂອ້ ສະບາຍດີບ້ານສວນເດີ. ໜາວເນາະ ຜິງໄຟເນາະ. ຢູ່ບ່ອນຫັ້ນກຳລັງຕັ້ງຢູ່ຫັ້ນເນາະ. ເຮືອນຜູ້ໃດຫັ້ນ? ຫ້ອງນ້ຳກຳລັງບັກໃຫຍ່ເນາະ ຫ້ອງນ້ຳກະ. ໂອ້ ສະບາຍດີເດີ. ໜາວເນາະພໍ່ເນາະ ອາກາດໜາວ ຜິງໄຟຄັກ. ຍັງແມວບໍ່ນີ້? ແມວເນາະ ມັນກະໜາວກັນ ມັນກະເນາະ. ໂອ້ ຄັກເນາະ. ໂອ້ ເຮືອນຕັ້ງຂຶ້ນຕາມພູເລີຍເນາະ ບ້ານນີ້ເນາະ. ສະອາດເນາະ ເຂົາຢູ່ເທິງເນາະ ຍາມຝົນຕົກນ້ຳໄຫຼກາຍເລີຍ. ເປັນໂນນພູຂຶ້ນໄປພຸ້ນ. ຜູ້ສາວນ້ອຍ ກຳລັງສ້າງບ້ານໃໝ່ ກຳລັງເຮັດເຮືອນໃໝ່ ຫຼັງງາມ ໄມ້ເຮຍເນາະ. ຢູ່ຍາມເດືອນ 4 ເດືອນ 5 ນີ້ເໝາະສົມແລ້ວ ມັນເຢັນ. ສັງກະສີກໍມຸງໃໝ່ໆເລີຍເນາະ. ຈັກຫຼັງເຮືອນບ້ານເຮົາພໍ່? 70 80 ພຸ້ນບໍ່? ເຮົາຄິດວ່າຮອດ 100 ບໍ່ຮອດເນາະ. ບັນຍາກາດໃຈກາງໝູ່ບ້ານ ດ້ານເທິງ ຕົ້ນມະພ້າວສູງໆ. ເຂົາກຳລັງເຮັດຫ້ອງນ້ຳ ໃຜກໍເຮັດຫ້ອງນ້ຳແຊວໆ ແລ້ວມີໂຄງການມາຊ່ວຍເຫຼືອເປັນພື້ນຖານເນາະ ແລ້ວກະບາງຄົນມີທຶນຫຼາຍກະຈົກທຶນຕົວເອງເຂົ້າປະສົມເລີຍ ກໍເລີຍໄດ້ຫ້ອງນ້ຳໃຫຍ່ ຄືບ່ອນນີ້ນີ້ກຳລັງສ້າງໃຫຍ່ເຕີບເນາະ ພໍໄດ້ແກ້ໄຂ. ຈຸດນີ້ຖືວ່າເຮັດສວນຄົວ ສວນຄົວປະຈຳຄອບຄົວ ປູກຜັກ. ມາແຕ່ໃສ ຖາກໄຮ່ບໍ່? ບໍ່ ອັນນັ້ນປາດຢາງນາ. ມາແຕ່ກຣີດຢາງພາລາ. ສວນຢາງ ມີແຕ່ສວນຢາງຂອງບໍລິສັດຫວຽດ ແລ້ວກະຈີນ ຈີນສ່ວນຫຼາຍ. ໄປນີ້ໄປບ້ານສອງແຄ ສອງຫຍັງບໍ່ເພິ່ນວ່າ ປະມານ 2 ກິໂລແມັດນີ້ແຫຼະ. ໝູ່ບ້ານຕິດກັບແຄມແມ່ນ້ຳເຊເດ້. ຄັນບໍ່ຄ່ຳ ດຽວລັດຈະພາທຸກຄົນໄປເບິ່ງເນາະ. ເສັ້ນທາງແບບນີ້ແຫຼະ ໄປຈົນຮອດເລີຍ. ບ່ອນນີ້ຂາຍເລກນີ້ເນາະ. ຂາຍເລກບໍ່? ວ່າໃຜໄດ້ຊິຖືກເນາະ ຕອນແລກເນາະ. 400 ລ້ານບໍ່? ໝົດ 400 ລ້ານ. ເອົາເທົ່າໃດ? 2 ລ້ານ. ເອົາ 2 ລ້ານກໍພໍແລ້ວເນາະ. ມີແຮງແລ້ວສ່ຳນັ້ນກໍເນາະ. ເອຍຸກ ອັນເຈົ້າຍຸກ ກະໄດ້ຍຸກ ໂລ 8 ລ້ານ 5. ເຢັນ ອາກາດເຢັນເນາະ. ໄປທາງໃດກໍເຫັນແຕ່ດັງໄຟຜິງຢູ່ໃສກະ. ເອົາເລີຍ ເຊີນແຊບ. ໂອ້ ຂາຍເຄື່ອງ ຂາຍເຄື່ອງເຕັມເລີຍເນາະ ບໍລິການໃຫ້ກັບຊຸມຊົນ. ເບິ່ງຊ່ອງລາວບໍ່ ຊ່ອງໄທນີ້? ຊ່ອງໄທຊ່ອງລາວກໍເບິ່ງເນາະ. ຂາຍປານຳຢູ່ນີ້ເນາະ ຂາຍປາປີ້ງນຳ. ໂອ້ ຄົບຊຸດ. ມີຫຍັງໂລ 8 ລ້ານນະ? ບໍ່ ໄຂ່ນັ້ນ ໄຂ່ນົກກ້ຽງ. ຂາວກ້ຽງ. ໄຂ່ນົກກ້ຽງ. ໄຂ່ນົກກ້ຽງ. ໂອ້ ໂລ 8 ລ້ານພຸ້ນ. ຈີນເຂົາຊື້ ເຖົ້າແກ່ຈີນ. ໂອ້ ບໍ່ໄດ້. ແມ່ຄ້າຂາຍເລກ ໄດ້ຫຼາຍເຕີບແລ້ວມື້ນີ້. ບໍ່ໄດ້ຫຼາຍເລີຍ 2,000. ຈັກຝັນຫຍັງເດ້ມື້ຄືນນີ້ ຂ້ອຍກໍເດ້. ຝັນຫຍັງກໍຝັນ. ອັນຕາແຈ້ງແຫຼະ ຕັ້ງແຕ່ຍິງກັນກ່ອນນີ້ນະ. ເບິ່ງຊິອຸດໜູນ ຂ້າງ ອຸດໜູນແມ່ຄ້າຂາຍເລກ. ເອີ ອຸດໜູນແດ່. ບັກເທື່ອເຮັງ ຖາມເຂົາຈັກ ບັກເທື່ອເຮັງ ເອົາເລກຫຍັງກໍເນາະ ເບິ່ງ ເບິ່ງ. ວ້າ ຖ້າໄປຝັນເລີຍເນາະ ບັນຫານີ້ເຂົາເອີ້ນເນາະ. ອັນນີ້ຫັ້ນພິມ ຕົວເລກ ຕົວສັດ. ພິມຕົວສັດ. ພິມຕົວສັດ. ບັນຫາໃນໂທລະສັບ. ບັນຫາໃນໂທລະສັບ ແຕ່ວ່າຕົວນີ້ເລກຕາມຄວາມຝັນນີ້ເນາະ. ແມ່ນແຫຼະ. ເລກຕາມຄວາມຝັນ ຕົວສັດຕາມຄວາມຝັນ. ກໍຊື້ເລກໜູກໍໄດ້ ນີ້ ເອົາໝົດນີ້ ບາດນີ້. ເບິ່ງແມ່ຄ້າເພິ່ນຈົດເລກໃຫ້. ຊື່ຫຍັງ? ເຮັງອັນໃດແມ່? ບ່າວລັດ. ໂອ້ ສັນຍານເນັດແຮງຢູ່ເນາະ ຢູ່ນີ້ເນາະ. ອ້າວ ເຮັງໆ. ອ້າວ ເຮັງໆ. ຢູ່ບ້ານນີ້ບໍ່ເຈົ້ານະ? ແມ່ນລະ. ເອີ ສະບາຍ ບໍລິການໃຫ້ຄົນໃນບ້ານເອງເລີຍເນາະ ສະບາຍ. ໄປຖືກກໍບໍ່ຈຳເປັນຕ້ອງໄປເອົາໄກ ເອົາຢູ່ໃກ້ໆໂລດ. ໄປສົ່ງໃຫ້ເລີຍຕອນແລງ. ເອີ. ແລະ ມາຫັນ ຫັນ ອັນນັ້ນ ຊື້ແລ້ວບໍ່ເຈົ້າ? ເອົ້າ ຕອນນັ້ນຄືຈູດຖິ້ມ. ຂອງເຂົາມັນຖ່າຍຮູບເອົາແມ່ນແຫຼະ. ເອີ ຖ່າຍຮູບເອົາແລ້ວເນາະ. ປ້າ ງົວຫຼາຍທັງນັ້ນ ເບິ່ງ ຂໍອະນຸຍາດໄປເບິ່ງງົວ ເຂົາສີເຂົ້ານະຫັ້ນເນາະ. ໂອ້ ໂອ້ ເລົ້າເຂົ້າເພິ່ນຄັກເນາະ ເຮັດເນາະ. ຄອກໝູນຳໄດ໋ຢູ່ນີ້ ຢູ່ກອງລ່າງເຮັດຄອກໝູນຳ ຄອກໝູຄອກໄກ່ນຳ. ງົວເຂົ້າມາບ້ານເລີຍ ງົວເນາະ ແຊວໆ ຍາມມື້ແລງ. ເຂົາສີເຂົ້ານັ້ນຕອດໆຢູ່ ໂຮງສີນ້ອຍ. ໜາວເນາະແມ່ເນາະ ຜິງໄຟເນາະ ແຮງອຸ່ຍ. ໂອ້ ດັງຄັກເນາະ. ເອົາເປົ່າ ໂອ້ ງົວເພິ່ນພີ່ນ້ອງເອີຍ ຫຼາຍໂຕຄັກ ມີແຕ່ໂຕງາມໆ ນີ້. ໂອ້ ໂຕນີ້ກໍງາມ ມັນອີ່ມເນາະ ເບັງລືມຢູ່. ໂອ້ ໂອ້ ກວາດເອົາຂີ້ມັນນີ້ໄປໃສ່ນາໃສ່ສວນນີ້ກໍງາມເດ້ ຂີ້ງົວນີ້. ໂອ້ໂຕ ງົວຕັ້ງເປັນ 20 30 ເນາະ ຢາຍໄປຮອດພຸ້ນເລີຍເດ້ ພຸ້ນນະ. ໂອ້ ໂອ້ ເລິກ ອຸ່ນຄັກ. ຄຸກ ໄດ້ຄຸກກໍບໍ່ມີໃຜຕາມ. ບໍ່ ແຖວເຮົານີ້ລະເບີດໝົດແລ້ວບໍ່ແຖວນີ້? ຮັບປະກັນບໍ່? ຈັກແລ້ວ ຈັກແລ້ວ ຮູ້ແລ້ວນີ້ ເກັບກູ້ໝົດແລ້ວ ເຫັນບໍ່? ເລື້ອຍໆແລ້ວໄຟນີ້ ແປນໄຟ ດັງໄປເລື້ອຍໆ. ຈັກຕາຍຈັກບໍ່ຕາຍແລ້ວ ມັນແຕກປີນັ້ນກໍເກືອບແລ້ວເດ້ ຄົນປະເຮືອນຕົວນັ້ນ. ໂອ້ ເຫັນບໍ່ຫົວນັ້ນນະ ຫົວລູກປືນ ເດ້ ປິງໄຟແບບນີ້ແຫຼະ ເອົາ ຫົວລູກປືນນັ້ນນະ. ເອົາປືນນີ້ກໍດັງແບບຢູ່ຊຸມນີ້ກໍຄຽງຢູ່ໃນນີ້. ໂອ້ໂຕ ແຫຼມມັນນະ ຄຽງ ຄຽງຈະພົງເລີຍເນາະ. ຄຽງພົງໃສ່ບ່າເລີຍ. ຄຽງພະຊັງຊະໝົດລະພຸ້ນ. ອໍໂຕ ອັນຕະລາຍເນາະ. ບໍ່ຖືກຕິ. ສະບາຍດີແມ່ ສະບາຍດີ. ເຮັດຫຍັງຢູ່? ໄດ້ເຮັດຫຍັງລູກເອີຍ? ກະໄດ້ວ່າສານອັນນີ້ ມີຫຍັງອັນນີ້ແມ່? ເຄາະອາໂລມ ອາໂລມ ອາໂລມເນາະ. ສານອາໂລມ ອາໂລມ. ສ່ວນຫຼາຍຜູ້ໄທກໍມີຢູ່ເດ້ນີ້ເດ້. ຜູ້ໄທກໍເຮັດອັນນີ້ ຜູ້ໄທກໍເຮັດ. ອັນນີ້ສ່ວນຫຼາຍແລ້ວແມ່ນໃສ່ປູໃສ່ປາໃສ່ກຸ້ງໃສ່ຫອຍໃສ່ຜັກເນາະ. ສະບາຍ ໄປໄຮ່ໄປສວນ. ສະບາຍ. ອັນນີ້ບ່ອນສາຍຄັດມັນນີ້ເນາະ. ສາຍຄັດ ສາຍສະພາຍເກາະໃສ່ນີ້ນີ້. ຮັດໃສ່ແອວ ສະພາຍກໍໄດ້. ແມ່ນ. ມີສາມຫູເນາະ. ສາມຫູແລ້ວເອົາໄວ້. ມີສອງດ້ານນີ້ ທາງຫຼັງນີ້ ດ້ານນີ້ນີ້ຫູໜຶ່ງນີ້. ແມ່ສານເອງບໍ່ນີ້ ຫຼືໃຜສານ? ສານເອງເລີຍ. ສານເອງເລີຍເນາະ. ຢູ່ຜູ້ດຽວນັ້ນ. ຢູ່ຜູ້ດຽວເລີຍນີ້. ຢູ່ຜູ້ດຽວ. ໂອ້ ອັນນີ້ນີ້ໃຊ້ເວລາປະມານຈັກມື້ນີ້ສານແລ້ວນີ້? ມື້ໜຶ່ງແລ້ວບໍ່? ມື້ໜຶ່ງກໍແລ້ວ. ເອົາໄວເນາະ. ໂອ້ ມື້ໜຶ່ງກໍແລ້ວ. ຕ້ອງເປັນຄະແນະ ຊຳນານຄະແນະຈັ່ງແລ້ວມື້ໜຶ່ງນີ້ເນາະ. ໄມ້ຫຍັງນີ້ ໄມ້ພຸ້ງນີ້ເນາະແມ່ເນາະ. ໄມ້ພຸ້ງແຫຼະ. ແມ່ຢູ່ຜູ້ດຽວ? ຢູ່ຜູ້ດຽວແຫຼະ. ຢູ່ຜູ້ດຽວໃນເຮືອນຫຼັງນີ້ເນາະ. ນີ້ແຫຼະເຮືອນ. ມີໄຟຟ້າຢູ່ບໍ່ເຮືອນແມ່? ມີບໍ່ໄຟຟ້າ? ໄຟຟ້າກໍອັນນັ້ນຕໍ່ແຕ່ເຮືອນ ຕໍ່ຕາມເຮືອນເຂົາ. ເອົາລູກຫຼານເດ້? ລູກຫຼານນີ້ແຫຼະ ເຂົາເອົາຜົວໝົດແລ້ວ. ເອົາລູກເອົາຜົວມາແລ້ວ. ໂອ້ ໄປເຮືອນລູກເຮືອນຜົວມາແລ້ວເນາະ. ພໍ່ເດ້? ພໍ່ຍ້ອນກັນເວົ້າດຽວນີ້ແຫຼະລະລູກເອີຍ ເພິ່ນເສຍກໍຢູ່ຜູ້ດຽວ. ອໍ ເພິ່ນເສຍຊີວິດ. ເພິ່ນເສຍຊີວິດແລ້ວ. ເພິ່ນເສຍຊີວິດເນາະ. ແລ້ວແມ່ນີ້ເປັນເຈັບແອວເຈັບໄປ ໂອ້ ເພິ່ນເສຍຊີວິດແລ້ວຢູ່ຜູ້ດຽວເນາະ. ໂອ້ ກະມັ່ງແລ້ວ ລູກຫຼານກໍເອົາຜົວເອົາລູກມາແລ້ວເນາະ. ເອົາລູກເອົາຜົວເອົາເມຍມາແລ້ວ. ລູກຊາຍ ໂດຍ ລູກຍິງກັນເຈີ ເຂົາເອົາຜົວບັດໄທຕະຄອຍ. ອ້າວ ອັນນີ້ຊິເຮັດຫຍັງແມ່ນີ້? ສົ້ມປ້ອຍບໍ່? ໃສ່ປາ ແກງໃສ່ປາ. ຍັງທັນມີທີ່ບ້ານ. ແລ້ວໂຕນີ້ມີຫຍັງນີ້ນະ? ໜໍ່ເລົ້າບໍ່ນີ້ນະ? ໜໍ່ເລົ້ານີ້ເນາະ ໄດ້ຫຼາຍແກງກໍແຊບລະ. ແກງໃສ່ຊີ້ນເນາະ. ໄດ້ເອົາຫຼາຍ ແກງໃສ່ຊີ້ນໃສ່ປາ. ມັນກໍແຕກແລ້ວ ເຮົາເບິ່ງຄົນບ້າຊ່ຳເຈົ້າແຫຼະລູກເຮົາ. ລູກລາວ ລູກເຈົ້າລະຊ່ຳຂ້ອຍນີ້. ລາວເປັນບ້າ. ລູກຈັກຄົນລູກນະ? ຕາຍໝົດ ຍັງແຕ່ບ້ານີ້ແຫຼະ. ຍັງເຫຼືອຜູ້ດຽວຫັ້ນເປັນບ້າຊ້ຳ. ໂອ້ ເຮົາຈົນໄຫ້ຄູ່ມື້ຄູ່ຄືນ. ກະບາບເຈົ້າເນາະ. ພໍ່ເດ້? ພໍ່ກໍຕາຍ. ພໍ່ກໍຕາຍແລ້ວ. ນີ້ລູກໃຜນີ້ນະ? ນີ້ລູກຄົນລະບ້ານນີ້. ລູກຄົນລະບ້ານນີ້. ແມ່ມັນກໍຕາຍແລ້ວລູກເຮົາ. ອັນນີ້ນະ. ນີ້ໃຫ້ປະ ນີ້ແຫຼະເບິ່ງໃຫ້. ແຕ່ລູກກໍພາໜ້າກັບພໍ່ໝົດເນາະ. ນີ້ເຮືອນເຈົ້າແມ່. ຫຼັງນີ້ເນາະ. ນີ້ເຮືອນເພິ່ນເນາະ. ຄົນບ້າເພິ່ນມາຈົ່ມ. ໂອ້ ເອົາໃຫ້. ນີ້ບັນຍາກາດທຸກຄົນເດີ ທາງເລກທີ 28A ໄດ້ແລ່ນຜ່ານນີ້ ມາແຕ່ສະຫວັນນະເຂດນີ້ ຖືວ່າຮອດບ້ານນາບໍ່ ເມືອງເຊໂປນແລ້ວ ລ້ຽວຊ້າຍເຂົ້າມາພີ້ ມາປະມານ 18 ກິໂລແມັດລະຮອດນີ້. ຈາກນີ້ໄປຫາເມືອງວິລະບູລີອີກກໍປະມານ 28 ກິໂລແມັດນີ້ແຫຼະ 28 ບໍ່ແມ່ນປະມານ ຕັ້ງ 28 ກິໂລແມັດກໍຮອດເລີຍທຸກຄົນເດີ. ຟັດເຂົ້າຍາມມື້ແລງ ເອົາໄວ້ໝ້າໜຶ້ງກິນມື້ອື່ນເຊົ້າ. ບໍ່ບາດານ ນ້ຳນີ້ຢູ່ເລິກເດ້ ເຂົາເຈົ້າວ່າໄດ໋. ອໍ ຄືສາຍໄຟສາຍຟືນຫຼາຍແທ້ແນ່ ລະເດັ່ງລະນ່ອງຢູ່ນີ້ ມັນຈັກປ້ຳຈັກໃດແທ້ນີ້ນະ ວ່າມີແຕ່ສາຍຟືນສາຍໄຟນີ້ ເລິກເລີຍ. ເປັນໝູ່ບ້ານຕັ້ງຢູ່ເນີນເຂົາເດ້ ບ້ານປ່າບ້ານດອຍເນາະ ມີເສັ້ນທາງເລກທີ 28A ແລ່ນຜ່ານ. ເຮັດຫຍັງນາງ? ລ້າງໄສ້ ໄສ້ໝູບໍ່? ໂອ້ ເຮັດກິນກໍເປັນເນາະ ເຈົ້າຮູ້ເຮັດກິນເນາະ ຫຼ້າເນາະ. ລ້າງໄສ້ໝູ. ະນາໄມຄັກໆເລີຍເນາະ ຈະເຮັດເນາະຫຼານເນາະ. ເຮັດກິນສູ່ພໍ່ສູ່ແມ່ກິນ ອະນາໄມໃສ່ໝູແລ້ວ ອະນາໄມມືເຈົ້າຂອງບາດນີ້ ເຮັດກິນສູ່ພໍ່ສູ່ແມ່ກິນ ອາກາດໜາວໆນີ້ເນາະ ປູກຜັກບົວຢູ່ເທິງເລີຍເນາະ ສະບາຍ ໝູມັນບໍ່ເຖິງເນາະ ມັນດຸດບໍ່ເຖິງເນາະ. ຜັກບົວ ຫົວຫອມຕົ້ນ ໂອ້ ອາບນ້ຳຕາເວັນເນາະພໍ່ເນາະ ໜາວເນາະ ອາບຕາເວັນເລີຍເນາະ. ບອນນີ້ກິນໄດ້ບໍ່ ພໍ່ແມ່? ໄດ້ເນາະ. ອ້ອມກິນ. ບັນຍາກາດຝັ່ງນັ້ນສວນຢາງພາລາ. ໂອ້ ກິນນ້ຳໃສ່ກະຕຸກນີ້ເລີຍບໍ່? ເອີ ຕັກຢູ່ໃສນ້ຳກິນນີ້ນະ? ນ້ຳກິນຕັກຢູ່ໃສແມ່? ແມ່ ນ້ຳ ນ້ຳບາດານນີ້ນີ້. ເອີ ໂປມໃສ່ເລີຍເນາະ. ກິນຝົນຟ້າ ສຳລັບຝົນຟ້າຝົນມີດນີ້ ຕອດປູກຂະໜານໄວ້ຂະໜາດ ດິນທຳມະຊາດ ເອົາມາໄດ້ຊີ ນ້ຳຊີໄປໄດ້ນີ້. ສວນຢາສູບ ປູກສູບເອງນີ້ ຖືວ່າເປັນສະໝຸນໄພເລີຍເດ້ ພີ່ນ້ອງເອີຍນີ້. ເວລາມັນແກ່ເກັບໄປຕາກ ຕາກ ແລ້ວກໍຊອຍ ຊອຍ ຊອຍ ເອົາໄວ້ດູດ ໄວ້ສູບ ແລ້ວກໍເອົາໄວ້ເຮັດ ແລ້ວປະສົມກັບເຄື່ອງຄ້ຽວໝາກກະເດ້ ຂອງຜູ້ເຖົ້າ ຄ້ຽວແສບ ຄ້ຽວໝາກ ຖືວ່າໄດ້ເນາະ. ແລ້ວກໍມາໃສ່ບາດແຜສົດກໍໄດ້ເດ້ນີ້ ໂຕມັນແຫ້ງເນາະ ເອົາມາທຸບໆ ຫຼືວ່າຫຍ້ຳໆ ຂະຫຍີ້ແປະໃສ່ບາດແຜສົດ ແຜໃໝ່ກໍດີໄວ ຫ້າມເລືອດໄດ້ດີ. ນ້ຳນີ້ຖືວ່າເຂົາໃສ່ນ້ຳບາດານບໍ່ໄດ້ ບ້ານນີ້ໄດ້ ເຈາະບໍ່ບາດານ ແລ້ວກໍເອົາປ້ຳລົງ ປ້ຳຂຶ້ນມາ. ຝັ່ງນີ້ເຮັດຫຍັງຢູ່? ໃບຫຍັງແມ່? ໃບຫຍັງນີ້ນະ? ໃບຊາ ໃບຊາ. ໂອ້ ງາມເນາະ. ໂຕນີ້ເນາະ ເລົ້າຕິ ໂຕນີ້ ເລົ້າ. ແກງເຂົ້າກັນເລີຍບໍ່? ແມ່ນ. ໄດ້ບັກປີກ້ວຍປ່ານຳອີກເນາະ. ແກງຄັກ ແກງໃສ່ໄກ່ເນາະ ສຸດຍອດແຫຼະ ອາຫານບ້ານນາ. ແກງໃສ່ໄກ່ ອາຫານບ້ານນາ ຄັກເລີຍ. ໄປຫາຢູ່ພູນີ້ເນາະ. ເອີ ເຕັມກະຍັງນີ້ມາພໍໄດ້ແກງ. ອາຫານຕາມທຳມະຊາດນີ້ແຫຼະເອີ້ນ ອາຫານບ້ານນາຕາມທຳມະຊາດ ຕາມທຳມະຊາດບ້ານນາ. ໄປໄດ້ເວັ້ນໄປເລີຍເນາະ. ໄປທາງໄຮ່ ມາທາງໄຮ່ກໍເອົາເລີຍ ມາແຕ່ທາງໄຮ່ເອົາມາເລີຍ. ແມ່ນ. ອາຫານຕາມທຳມະຊາດບ້ານນາ. ໄດ້ຫຼາຍແລ້ວບໍ່ທາງໄຮ່? ຊິແລ້ວແລ້ວບໍ່? ແລ້ວແລ້ວ ແລ້ວແລ້ວ. ໄປຮັບຈ້າງ. ເອີ ຄືວ່າມີຄົນຈ້າງນີ້ເນາະ ດີເນາະ ທາງໄຮ່ກະ ວັນໜຶ່ງເທົ່າໃດດຽວນີ້? 150,000 ເນາະ. ໂອ້ ພໍໄປຄັກແນ່ເດ້ ມື້ໜຶ່ງ 150,000 ເດືອນໜຶ່ງກໍ 4 ລ້ານ 5 ເລີຍ. ພໍໄປກໍຈະຕາຍ ໄປສອງສາມມື້ພໍແລ້ວ. ເອີ ເດືອນໜຶ່ງກໍ 4 ລ້ານ 5 ແລ້ວ. ຕາຍເລີຍ. ເອີ້ນພໍ່ເຖົ້າຫຍັງພໍ່ເຖົ້າ? ບຸນເໜີ ບຸນເໜີເນາະ. ເອີ ພໍ່ເຖົ້າບຸນເໜີ ບ້ານກຸດຊຸມ ເມືອງອາດສະພອນ. ໂດຍ ໂດຍ. ຈັກປີແລ້ວມາຢູ່ພີ້ພໍ່ເຖົ້າ? ໂອ້ ຢູ່ກັບເມຍນີ້ ຫຼາຍແລ້ວເຮີ້ຍ ຈັກປີຊິຫຼາຍແລ້ວ ໄດ້ 5-6 ປີ 5-6 ປີພຸ້ນແຫຼະເນາະ. ອໍ ແຕ່ເອົາມານີ້ໄດ້ 5-6 ປີແລ້ວ ແຕ່ເອົາມານີ້ເນາະ. ເອີ ນີ້ລູກເນາະ ລູກຊາຍເນາະ. ເອີ ລູກຊາຍ 2 ປີປາຍ. ເອີ ລູກຊາຍ ຢູ່ນີ້ເນາະເຮືອນເນາະ. ເອີ ເຈົ້າລະລ້ຽງເພິ່ນນຳບັດນີ້ເນາະ ເພິ່ນນັ້ນສຸຂະພາບບໍ່ລອຍລະເດ້ ເຈົ້າລ້ຽງເພິ່ນບັດນີ້. ເອີ ເອົາ ບໍ່ໄດ້ມີອັນນັ້ນເລີຍບໍ່? ບໍ່ໄດ້ມີອັນນັ້ນເລີຍ ຫ້ອງໂຖງເລີຍຢູ່ໃນເນາະ. ເອີ ແລະເມຍເພິ່ນເນາະ ຍັງແຂງແຮງລ້ຽງເພິ່ນບັດນີ້ເຈົ້າ ແຕ່ເກົ່າເພິ່ນລ້ຽງເຈົ້າເດ້. ບໍ່ຫຍອກຊິໄດ໋. ເອົາ ສູ້ໆເດີ ເປັນກຳລັງໃຈໃຫ້. ເອົາ ໄປກ່ອນເດີພໍ່ເດີ ບັດນີ້ຢູ່ດີມີແຮງ ແຂງແຮງໄວໆ ເຈົ້າກະ. ໂອ້ຍ ສາທຸເດີ ໂດຍ ໂດຍ. ກິນໃນອັນນີ້ເນາະ ມີຂໍໜ້ອຍ. ເດີ ນີ້ຄືບັນຍາກາດຄ່າວໆ ພາຍໃນໝູ່ບ້ານສົບໝີ່ ເມືອງເຊໂປນ ແຂວງສະຫວັນນະເຂດເນາະ. ອາກາດມື້ນີ້ຖືວ່າໜາວເດ້ ໜາວເຢັນເນາະ. ສອງສາມມື້ນີ້ແລ້ວເດ້ ອາກາດໜາວເຢັນ. ບໍ່ຮູ້ວ່າຝົນຕົກຢູ່ທາງໃດ ໜ້າຈະຕົກຢູ່ທາງຫວຽດນາມທຸກຄົນເອີຍ. ເພາະວ່າສ່ວນຫຼາຍລະດູນີ້ນະ ມີແຕ່ຝົນມາແຕ່ທາງຫວຽດ ກໍເລີຍເຮັດໃຫ້ອາກາດໜາວເນາະ. ເດືອນມີນາ ເດືອນມີນານີ້ກໍໃກ້ຈະໝົດແລ້ວເດ້ທຸກຄົນເອີຍ. ໂອ້ ເອົາ ຝາກທຸກຄົນທີ່ເຂົ້າມາຮັບຊົມວິດີໂອນີ້ ກົດໄລ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເນາະ. ສຳລັບວິດີໂອນີ້ ລາທຸກຄົນໄປກ່ອນ. ສະບາຍດີ ບາຍບາຍ ເຈີກັນຄລິບຖັດໄປ.